ເອີ ໂຕສຽງຂຽດຮ້ອງສະນັ້ນເລີຍ ຄືວ່າສຽງອຶ່ງຮ້ອງວ່າງນີ້. ຕັກເຖິງບໍ່? ຕັກເຖິງບໍ່? ອຶ່ງໂຄມກັນ ອຶ່ງໂຄມກັນ ອຶ່ງເຝົ້າບໍ່? ມັນເລິກໃດ໋ ມັນເລິກໃດ໋. ເຈົ້າກໍໄປຂ້າງນັ້ນຕິ ໄປຝັ່ງນັ້ນ ຢ່າໄປຝັ່ງນັ້ນ. ໂອ້ ຝົນກໍຕົກຍິບໆເລີຍ. ໃສບັງ ໃນໃສມັນໂຄມກັນ? ຂ້ອຍຄືບໍ່ເຫັນ. ຮະ? ເອີ ນີ້ໆໆ ເອີ ເອີ ນັ້ນນະ ນີ້ໆໆ ໂຄມກັນ. ເອົາ ຕັກເບິ່ງ ຕັກສ່ວນລຸຍໆໄປເລີຍເດີ ຄ່ອຍ ແລ້ວກໍຍໍຂຶ້ນໂລດເນາະ ເຊື່ອນ ເຊື່ອນຂຶ້ນ ປຶບ ເອີ ໂອເຄ ນີ້ ສອງບໍ່? ສອງໂຕ ສອງໂຕ. ຍັງອຶ່ງເຝົ້າບໍ່? ໂອ້ຍ ອຶ່ງເຝົ້າ ພີ່ນ້ອງເອີຍ ໂຄມກັນ ໄດ້ສອງ. ມາແລ້ວ ມາແລ້ວ ເທົ່ານີ້ແລ້ວ ໄດ້ສອງ. ເກັບນຳທາງກະ ມານຳທາງກະໄດ້ສາມໂຕ ເຮົາກະໄດ້ຫ້າໂຕ. ອຶ່ງເຝົ້າ ເດ້ ມັນຮ້ອງຢູ່ນຳລຳຫ້ວຍ ອັນນີ້ຢູ່ໜອງນີ້. ສຽງນ້ຳໄຫຼຖີບເລີຍພີ່ນ້ອງເອີຍ. ປາດໂທ້ ນ້ຳຫ້ວຍ ນີ້ ມາຕັກເອົາ ຕັກເອົາ ອອດໆຢູ່ນີ້. ອຶ່ງເຝົ້າ ອຶ່ງເຝົ້າ ພຸ້ນ ຢູ່ຝັ່ງນັ້ນເດ້ນີ້ ອອດໆນັ້ນ ອຶ່ງເຝົ້າແລ້ວ ງ່າງ ງ່າງອຶ່ງໃໝ່ໆ ຄູ່ໜຶ່ງນະ. ຟັງສຽງມັນອອດໆນະ ພຸ້ນ ພຸ້ນ ຢູ່ຝັ່ງນັ້ນ ເຂົາວ່າຢູ່ຝັ່ງນັ້ນ ຢູ່ຝັ່ງນັ້ນບໍ່? ຫາກເລິກເດ້ນີ້ ລົງນີ້ ເຈົ້າເອົາໄມ້ສັກລອງເບິ່ງດູ ເລິກບໍ່? ເລິກເທົ່ານັ້ນ. ຢູ່ຝັ່ງນັ້ນກໍດີເນາະ. ໂອ້ ແຖວນີ້ໄດ້ອຶ່ງສີ່ຫ້າໂຕພີ່ນ້ອງເອີຍ ເພາະວ່າເຮົາຍ່າງບໍ່ໄດ້ໄກບ້ານນີ້ ນີ້ ເຫັນແຕ່ແສງໄຟບ້ານເຮົານີ້ ຫ່າງຈາກບ້ານເຮົາມາປະມານ 300-400 ແມັດນະ ບ່ອນເຮົາຢູ່ນີ້ ຕີນບ້ານ ມັນມີຫ້ວຍຢູ່ໃນຕີນບ້ານນີ້. ອັນນີ້ກໍເປັນໝູ່ບ້ານທີ່ເຮົາເຫັນ ແນມເຫັນແສງໄຟ. ເຮົາຊິເລາະຂຶ້ນໄປອີກຈຸດໜຶ່ງ ເຂົາວ່າມັນມີພໍໄດ້ເກັບຢູ່ ມັນອຶ່ງອອກຕາມຫາດ ມັນບໍ່ທັນໄດ້ລົງຫ້ອງ ເຂົາໄດ້ເປັນໂລແຫຼະ. ເຮົາຊິເລາະໄປທາງນັ້ນອີກ. ຍັງຂຽດ ຂຽດກໍມີ. ຂຽດຈະໜ້າຮ້ອງແອກໆຢູ່. ໂອ້ ພໍ້ອີກແລ້ວພີ່ນ້ອງເອີຍ. ໂອ້ຍ ອຶ່ງເຝົ້າ ອຶ່ງເຝົ້າ ອຶ່ງເຝົ້າ. ອຶບ ອຶບ ໂອ້ ໄດ້ອີກແລ້ວ ຫົກໂຕບໍ່ບາດນີ້ ເປັນຫົກເນາະ. ອຶ່ງເຝົ້າ ໄຂ່ບໍ່ຈັກບໍ່ ແມ່ໄຂ່ ແມ່ໄຂ່ພີ່ນ້ອງເອີຍ. ໄປ ຕໍ່. ເລາະຢູ່ແຄມຕີນບ້ານນີ້ພີ່ນ້ອງເອີຍ ນີ້ ຢູ່ໃກ້ໆບ້ານ. ອັນນີ້ກໍນີ້ ຖຽງນາເຂົາໃນຕີນບ້ານນີ້ ເຂົາຕໍ່ໄຟລົງມາ ເປັນໂຮງສີ. ຖຽງນາໝໍລຳສຽງເດັດ ໄຟ ເຮົາແນມເຫັນໄຟນີ້ກໍແມ່ນບ້ານເຮືອນເຮົາຢູ່ນະ. ເຮົາເລາະເກັບເອົານຳຫົນທາງນີ້ ໄດ້ຫົກໂຕແລ້ວ. ໄດ້ກັບມາຮອດເຮືອນ ໄດ້ອຶ່ງຫົກເຈັດໂຕ. ອ້າວ ໂຕແມງເມົານີ້ຂະໜາດເລີຍ ແມງເມົາ ມັນຕອມດອກໄຟ. ອຶ່ງນີ້ອອກຫຼາຍເຕີບອຶ່ງ. ແນວມັນຕາຄຸບກິນແມງເມົາ. ໂອ້ ຕາຄຸບກິນແມງເມົາ ອາຫານເທີເກີດແລ້ວບາດນີ້. ໂອ້ ແຮງຫຼາຍຕອມດອກໄຟ ແມງເມົາ. ໂອ້ຍ ໄດ້ອຶ່ງເຈັດໂຕ ຂໍຫຼໍ ມີແຕ່ອຶ່ງເຜົາ ໄດ້ອຶ່ງເຈັດໂຕ ອຶ່ງເຜົາແດ່ ແລ້ວກໍອຶ່ງແມ່ໝາຍແດ່ ລວມແລ້ວເຈັດໂຕ ພີ່ນ້ອງເອີຍ. ກັບມາວ່າຊິໄປຕໍ່ບ່ອນມັນຫຼາຍ ຂີ້ຄ້ານໄປ ຝົນກໍຕົກແດ່ ໜາວ ພີ່ນ້ອງເອີຍ ກໍເລີຍຊິນອນ ແມງເມົາເຕັມເຮືອນເລີຍ. ລູກຊາຍໄປຫາວ່າ ມີບ່ອນມັນຫຼາຍຢູ່ ແຕ່ເກົ່າຄັນແມງເມົາຫຼາຍແນວນີ້ ມີບ່ອນມັນອອກຫຼາຍ ມັນຕ້ອງມີຜູ້ໄດ້ ເຂົາວ່າມື້ອື່ນນີ້ ຊິມີຢູ່ຜູ້ຊິໄດ້ຫຼາຍ ຄັນແມງເມົາຫຼາຍໆແນວນີ້ ເຮົາໄປບໍ່ຖືກຈຸດມັນ ເຮົາໄປໃກ້ໆນີ້ນະ ຫ່າງຈາກເຮືອນເຮົາປະມານ 300-400 ແມັດເທົ່ານັ້ນ ບ່ອນເຂົາໄປໄກ ເຂົາວ່າເກັບອຶ່ງຫາດຫຼາຍ. ລູກຊາຍເຮົາໄປ ເຮົາຖ້າລໍລຸ້ນເບິ່ງລູກຊາຍເຮົາວ່າຊິໄດ້ຫຼາຍປານໃດມື້ອື່ນ. ໂອເຄ ພີ່ນ້ອງ ເຮົາກໍຊິນອນພັກຜ່ອນ ລູກຊາຍເຮົາໄປຫາ ຖ້າເບິ່ງມື້ເຊົ້າວ່າຊິໄດ້ຫຼາຍປານໃດມາຕື່ມກັນ. ຕອນນີ້ເຮົາຊິອາບນ້ຳ ແລ້ວກໍຊິນອນພັກຜ່ອນ ເພາະວ່າໜາວ ຝົນຕົກ. ໄຂເບິ່ງດູ ອຶ່ງ ລຸກມາຍາມເຊົ້າມາເບິ່ງ ໂອ້ໂຕ ບ່າວແມັກກີ້ໄປໄດ້ຫຼາຍເຕີບ ພີ່ນ້ອງເອີຍ ໄດ້ຢູ່ໂລໜຶ່ງ ຫຼາຍບໍ່? ຮະ? ເອີ ຫຼາຍຢູ່ເນາະ ລາວໄດ້ເນາະ. ລູກຊາຍໄປຫາຄືນນີ້ ພີ່ນ້ອງເອີຍ ນີ້ ເຮົາໄປບໍ່ຖືກທາງ ຄັນເຮົາໄປທາງນັ້ນໄດ້ ອຶ່ງເຜົາ ມີແຕ່ອຶ່ງເຜົາເລີຍ ອຶ່ງອອກຫຼາຍຢູ່ ປາດ ມີແຕ່ໂຕໃຫຍ່ໆເນາະ ໃຫຍ່ບໍ່? ໃຫຍ່ເດ້ອຶ່ງເຜົາ ເຮົາໄປເດີ ເບິ່ງ ໃຫ້ໃຫຍ່ເບິ່ງດູ ຂອງເຮົາໄປໃກ້ໆນີ້ເນາະ ໄປໃກ້ໆບ້ານນີ້ ໃນຂ້າງບ້ານນີ້ ໃນຫ້ວຍໃກ້ໆນີ້ ອັນນີ້ລູກໄປເຍືອງໄກເຕີບ ພີ່ນ້ອງເອີຍ ປະມານ 2 ຫຼັກ 3 ຫຼັກນີ້ແຫຼະ ຈາກບ້ານໄປ. ເອີ ຫຼາຍເຕີບ ຫຼາຍເຕີບ ໂອ້ ກົບກໍມີເນາະ. ບາດນີ້ຄືຊິແມ່ນງວດສຸດທ້າຍແລ້ວ ອຶ່ງນີ້ ຄັນຊິໄດ້ກິນກໍມີແຕ່ເຫັດເຜາະເດີບາດນີ້. ໄປຄືນນີ້ ພີ່ນ້ອງເອີຍ ໄປກັບເມຍ ໄປບໍ່ໄດ້ໄກບ້ານ ໄປເລາະເບິ່ງກໍເລີຍໄດ້ບໍ່ຫຼາຍ ຫົກເຈັດໂຕ. ເອົ້າ ມັນຊິເຫ່ຍໄດ້ລູກ. ບ່າວແມັກກີ້ເພິ່ນໄປໝານ ໄດ້ຢູ່ໂລປາຍເນາະ. ອາຍຸມາຄືນນີ້ມາຮອດເຮືອນເລີຍ ວ່າຊິຊວນເຈົ້າໄປຢູ່. ຄັນມັນໄປໄດ້ຢູ່ເຮົາ ນາຍ ໄປບໍ່ຖືກທາງ ພີ່ນ້ອງເອີຍ. ຄັນຊັ້ນຊິໄດ້ຕື່ມກັນຢູ່ນີ້. ຫຼານຊາຍກໍໄດ້ ເອົາຂັງໄວ້ ຂັງໄວ້. ໝາກມ່ວງຫຼົ່ນຂະໜາດເນາະ ຝົນຕົກ. ໃສປານະ? ແມ່ນບໍ່ປາ? ອີຫຍັງອັນນີ້? ອຶ່ງ ອຶ່ງ ແມ່ນຫຍັງລະ? ອີຫຍັງ? ອຶ່ງອ່າງ. ຮະ? ຢາກກິນທອດໄຂ່. ເວົ້າບໍ່ທັນໄດ້ສຸດຄວາມ ຢາກກິນທອດໄຂ່ເລີຍ ພີ່ນ້ອງເອີຍ. ຫຼານຊາຍກໍໄດ້ ທອດກໍທອດ ເຂົ້າຍັງ ນະ ກໍຂຶ້ນອາຍນີ້ ຕວດໆຢູ່ນີ້. ອີຫຍັງລະນີ້? ຮະ? ແມ່ນຫຍັງນີ້? ກົບບໍ່? ອຶ່ງ ເວົ້າອຶ່ງດູ. ອຶ່ງ ໃຜໄປຫາ? ໃຜໄປຫາອຶ່ງລູກ? ຮະ? ໃຜຫາອຶ່ງ? ເວົ້າດູ. ໃຜໄປຫາ? ຮະ? ບໍ່ເວົ້າຊະ ເວົ້າບໍ່ເປັນຊະ ບໍ່ຈັກຊະ. ໃຜໄປຫາລູກ? ຮະ? ໃຜໄປຫາອຶ່ງ? ຟ້າແຕກແຮງຢູ່ເນາະ ຈັ່ງວ່າມັນອອກອຶ່ງຄືນນີ້. ໄປບໍ່ຖືກບ່ອນ ພີ່ນ້ອງເອີຍ. ຄັນໄປຖືກບ່ອນນີ້ ປາໂທ້ ໄດ້ຊ່ຳນີ້ກໍໂອເຄແລ້ວນີ້ ປະມານໂລປາຍ. ອຶ່ງຢາງແດ່ ອຶ່ງເຜົາແດ່. ແມ່ໃຫຍ່ເປັບຊີເພິ່ນໜຶ້ງເຂົ້າອາຍຕວດໆເລີຍ. ໂອ້ ເພິ່ນເຮັດ ກິນທອດໄຂ່ບໍ່ລູກບໍ່? ອາຫານລົງຈັງຫັນບໍ່ນີ້? ລົງວັດ ລົງວັດ. ຊີ້ນເພິ່ນເອົາມາໃຫ້ລົງວັດບໍ່ນີ້? ຊີ້ນງານຜູກແຂນເພິ່ນ ພີ່ນ້ອງເອີຍ ເພິ່ນເອົາສັນມາໃຫ້ເຮັດລົງວັດ. ຄວາມນົວເດ້ພໍ່ວ່າ. ໃສ່ແລ້ວແປ້ງນົວ ໃສ່ແລ້ວ ໃສ່ແປ້ງນົວແລ້ວກໍໂອເຄ. ວ່າຫັ້ນຢາກເຄັມຈັກໜ້ອຍ ເອົາເຕີມຄວາມຂົມໃສ່ແດ່ເດີ. ໃສ່ແປ້ງນົວອີກບໍ່? ແປ້ງນົວໃສ່ອີກ ເຕີມຂົມແດ່ຈັກໜ້ອຍ. ຕອນນີ້ເຮົາກໍຊິອອກໄປນານາຍພານເພັງ ພີ່ນ້ອງເອີຍ. ໄດ້ຍິນຂ່າວວ່າເພິ່ນໄດ້ປາຫຼາຍຄືນນີ້ ເພິ່ນໄປລັດປາຂຶ້ນ. ເຮົາກໍຊິໄປເບິ່ງເພິ່ນວ່າເພິ່ນໄດ້ຫຼາຍປານໃດ. ເມື່ອຄືນນີ້ເຮົາມາເຍືອງອຶ່ງຢູ່ນີ້ແຫຼະ ຄືນນີ້ ຢູ່ແຖວນີ້ ຢູ່ໜອງນີ້ ຫ່າງຈາກບ້ານກໍບໍ່ໄດ້ໄກປານໃດ ແນມເຫັນຫຼັງຄາເຮືອນ ປະມານ 200 ແມັດ. ເຮົາໄດ້ອຶ່ງເຈັດໂຕ ບໍ່ຫຼາຍ. ເຮົາໄປຜິດບ່ອນ ມັນອອກເປັນບາງບ່ອນ. ຄືນນີ້ຜູ້ໄດ້ຫຼາຍກໍໄດ້ຫຼາຍ. ເມື່ອຄືນນີ້ລູກຊາຍເຮົາ ບ່າວແມັກກີ້ ກໍໄດ້ຫຼາຍເຕີບ ໄດ້ປະມານ 2 ໂລ ໄປທາງເຂດວັງທ່າຊ້າງ ໄປໄກແດ່ກໍໄດ້ຄືນນີ້. ແຕ່ວ່າເຮົາເລາະໃກ້ໆນີ້ໄດ້ບໍ່ຫຼາຍ. ພໍດີຕື່ນເຊົ້າມາ ເຮົາກໍຊິໄປຫານາຍພານເພັງ ວ່າຄືນນີ້ໄປເຍືອງອຶ່ງເພິ່ນໄດ້ຫຼາຍບໍ່. ແຕ່ວ່າໄດ້ຍິນຂ່າວແວ່ວໆວ່າເພິ່ນໄດ້ປາຫຼາຍ ພີ່ນ້ອງເອີຍ ປາດຸກ ປາດຸກຫຼາຍວ່າຊັ້ນ ປະມານ 10 ໂລ. ຖຽງນາເພິ່ນກໍໄດ້ ເຮົາແນມເຫັນ. ໄປ ໂອເຄ ພີ່ນ້ອງ ໄປເບິ່ງນຳກັນວ່າເພິ່ນໄດ້ຫຼາຍບໍ່ປາ. ຝົນຕົກມາກໍຊຸ່ມເຢັນດີຂະໜາດ. ໂອ້ ນີ້ ໝາກຫວ້າ ໝາກຫວ້າ ພີ່ນ້ອງເອີຍ. ປາໂຕ ໝາກຫວ້າດົກຂະໜາດ ໝາກຫວ້າຕົ້ນນີ້ ຕ່ຳໆໜຶ່ງ ໝາກມັນ ກິນນີ້ຫວານ ບາງກໍກິນດີ. ເບິ່ງ ຊີມເບິ່ງກ່ອນ ພີ່ນ້ອງເອີຍ. ຫວານດີ ໝາກຫວ້າຕົວນີ້ ໝາກໄມ້ທຳມະຊາດ ພີ່ນ້ອງເອີຍ. ໝາກໄມ້ບ້ານນາບ້ານປ່າ. ໄປ ໂອເຄ ພີ່ນ້ອງເອີຍ ເຮົາຊິໄປເບິ່ງປານຳເພິ່ນກ່ອນ. ມີຜູ້ມາຈັບອຶ່ງຢູ່ນີ້ ນີ້ກໍມີຄືນນີ້ ເຂົາກໍໄດ້ຢູ່ປະມານ 2-3 ໂລ. ນາຍພານເພິ່ນ ນາຍພານເພິ່ນນອນຢູ່ມ່ວງພຸ້ນ ພີ່ນ້ອງເອີຍ. ເພິ່ນມາປຸກເຮືອນຢູ່ກັບນາເລີຍ. ເອີ ນາຍພານເພິ່ນນອນຢູ່. ເອີຍ ນາຍພານ ໄປເອົາທາງໃດຄືນນີ້ອຶ່ງອະ? ໂອ້ ໄປເອົາປາ ບໍ່ໄດ້ໄປເອົາອຶ່ງ. ຮະ? ຄືນນີ້ໄປເອົາປາ ໄປເອົາປາ ບໍ່ໄດ້ເອົາອຶ່ງ. ແມ່ນ. ບໍ່ໄດ້ບໍ່ອຶ່ງ? ໄດ້ຢູ່ ໄດ້ຕົ້ມໜຶ່ງ. ໂອ້ ນາຍພານເພັງ ເອົ້າ ເພິ່ນຫໍ່ອີ່ຫຍັງ? ຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມກິນ. ເອີ ຫໍ່ເຂົ້າຕົ້ມກິນ ຄິດຢາກກິນ ຫໍ່ເຂົ້າຕົ້ມ ໃສ່ໃນໝາກຖົ່ວເນາະ ກ້ວຍ. ເມຍເພິ່ນຫໍ່ໃຫ້ນາຍພານກິນ ເພິ່ນຢາກ. ໃສ ໂອ້ ແຫຕົວນີ້ບໍ່ເຮັດວຽກຄືນນີ້? ແຫຕົວນີ້ແຫຼະ. ເອີ ເຕີ ໝານໆໆ ໄປເບິ່ງປານຳເພິ່ນ ເພິ່ນໝານຄືນນີ້. ແຫຕົວນີ້ບໍ່ຖືກຄືນນີ້? ແມ່ນ ແຫຕົວນີ້ ແຫຼະ ແຫຢາງ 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 ໝານຂະໜາດໃດ ແຫຢາງ. ນາຍພານ ພີ່ນ້ອງ ພີ່ນ້ອງຈື່ໄດ້ບໍ່ນີ້? ນາຍພານໝານທີເດັດນີ້ ນາຍພານຕາມລ່າກະຕ່າຍ. ປ່ຽນອາຊີບແລ້ວ ປ່ຽນອາຊີບແລ້ວບໍ່? ແມ່ນ. ໄດ້ຍອດວິວນຳເພິ່ນ 50,000 ປາຍ ພີ່ນ້ອງເອີຍນີ້. ມາເບິ່ງຜົນງານເພິ່ນອີກ ຫາຫຍັງກໍໝານ. ໂອ້ຍ ປາດຸກ ມີແຕ່ປາດຸກເລີຍ. ໂອ້ຍ ຊອຍ ມີແຕ່ລຸ້ນດຽວເພິ່ນເນາະ. ມີລະ 10 ໂລເນາະ. ໄດ້ຈັກໂລກະວ່າ? ຈັ່ງຫວະ ປະມານຫົກເຈັດນີ້ແຫຼະ. ປາດໂທ້ ມັນຂຶ້ນຕຶກໃນຕາດບໍ່? ເອົາໃນຕາດນີ້ແຫຼະ. ຕາດຫ້ວຍໃກ້ໆບ້ານນີ້. ຕາດວັງນອງນີ້. ຕາດວັງນອງ. ແມ່ນ. ປະມານນີ້ພີ່ນ້ອງເອີຍ ຊິມາເອົານຳເພິ່ນຢູ່ຈັກໂລ? ມີຢູ່ບໍ່ຊິງ? ບໍ່ມີຊິງ. ເອົາໂລໜຶ່ງ ເຮົາຊິເອົາໂລໜຶ່ງ ມາແບ່ງປັນນຳເພິ່ນ. ຜູ້ໃດຢາກໄດ້ປາກໍທັກມາເດີພີ່ນ້ອງເດີ. ໂລໜຶ່ງເທົ່າໃດກໍ 60 ກວ່າພັນເນາະ. 60 ເປັນ 60 ກໍໄດ້. ໂລ 60 ພັນກີບພີ່ນ້ອງເອີຍ ບໍ່ຮອດ 100 ບາດດອກ ເພິ່ນຫຼຸດໃຫ້ພິເສດ. ທຳມະດາໂລລະ 100 ບາດ 60 ກວ່າພັນວ່າຊັ້ນ ເພິ່ນຫຼຸດໃຫ້. ເອົາໂລໜຶ່ງ 60 ພັນກີບ ປາດຸກ. ລວມທັງປາຂາວປານະ ຫ້ວຍ ຮອດໄດ້ 10 ໂລ. ເພິ່ນນີ້ໄດ໋. ໂອ້ໂຫ ຂ້ອຍເຮັດແຫ້ງເບິດປາຂາວ. ໂອ້ ໂຕໝານ ຂະໜາດ ໄປຜູ້ດຽວ ບໍ່ຈັກໄປນຳ. ໂອ້ ເພິ່ນໄດ້ປາຫຼາຍພີ່ນ້ອງເອີຍ. ເຮົາມາແຕ່ເບິ່ງນາຍພານເພິ່ນໄດ້ປາເມື່ອຄືນນີ້ ແຕ່ການອື່ນບໍ່ໄດ້ ເພິ່ນວ່າເພິ່ນແວ່ໃສ່ໄປຕຶກແຫໄດ້ປາອີກ. ເສຍດາຍເຮົາບໍ່ໄດ້ໄປນຳເພິ່ນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ.